ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ທາງທີມງານກູ້ໄພໄດ້ສົ່ງສັນຍານວ່າຈະກັບເຂົ້າມາປະຕິບັດພາລະກິດຄົ້ນຫາຜູ້ປະສົບໄພທັງສອງຄົນທີ່ຍັງຄົງຕິດຄ້າງຢູ່ໃນຖ້ຳຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ ເພາະວ່າເຫັນໃຈທາງຄອບຄົວເນາະ, ບໍ່ວ່າຈະເປັນພໍ່ເຖົ້າໄວຊະລາທີ່ຍັງຄົງຍ່າງຂຶ້ນພູໄປນັ່ງລໍຖ້າຢູ່ປາກຖ້ຳ, ລວມໄປເຖິງພາບທີ່ຜູ້ເປັນເມຍຍັງຄົງອຸ້ມລູກນ້ອຍຂຶ້ນໄປປາກຖ້ຳທຸກວັນເພື່ອລໍຖ້າປາຕິຫານ. ນີ້ຖືວ່າເປັນຂ່າວດີ ແລະ ເປັນພາບທີ່ປະທັບໃຈທີ່ສຸດ ແລະ ກຳລັງຖືກແຊຫຼາຍໃນໂຊຊຽວມີເດຍໃນຕອນນີ້ ທີ່ວ່າທາງທີມງານກູ້ໄພທີ່ເຂົ້າມາຊ່ວຍເຫຼືອ ສປປ ລາວ ກ່ອນໜ້ານີ້ ໄດ້ອອກມາເຄື່ອນໄຫວ ແລະ ສົ່ງສັນຍານດີເຖິງພໍ່ແມ່ພີ່ນ້ອງຊາວລາວທຸກຄົນ. ສະບາຍດີພີ່ນ້ອງ, ສະຫວັດດີຄ່ະພີ່ນ້ອງຈ໋າ, ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ້. ມາພົບມາພໍ້ກັບສາວຫຼ້າຢູ່ເຮືອນເດີ້ພີ່ນ້ອງ, ສະບາຍດີຕອນເຊົ້າເນາະ. ມື້ນີ້ສາວຫຼ້າກໍຕຽມຕົວຊິໄປຫາໜໍ່ໄມ້ເນາະພີ່ນ້ອງເນາະ, ກໍເລີຍມານັ່ງຖ່າຍຄລິບກ່ອນພີ່ນ້ອງຈ໋າ. ເນື່ອງຈາກວ່າສາວຫຼ້າເຫັນຂ່າວດີໆຕັ້ງແຕ່ເມື່ອວານນີ້ແຫຼະພີ່ນ້ອງ, ທັງພີ່ນ້ອງຊາວໄທ ທັງພີ່ນ້ອງຊາວລາວກໍໄດ້ແຊຂ່າວດີໆລົງຕາມແພລດຟອມຕ່າງໆຂອງອອນລາຍເນາະພີ່ນ້ອງ. ບອກເລີຍເປັນຂ່າວທີ່ດີແຮງເນາະ, ກ່ຽວກັບຊ່ວຍເຫຼືອອີກສອງຊີວິດທີ່ຕິດຖ້ຳຢູ່ເມືອງລ່ອງແຈ້ງເນາະພີ່ນ້ອງເນາະ. ກໍຄືຮູ້ໆເນາະພີ່ນ້ອງ, ຊ່ວຍເຫຼືອອອກມາໄດ້ແລ້ວຫ້າຄົນ, ກໍເຫຼືອອີກສອງຄົນເນາະພີ່ນ້ອງ ທີ່ຍັງຊ່ວຍເຫຼືອບໍ່ໄດ້ເນາະ. ນະຕອນນີ້ເຮົາກໍບໍ່ຮູ້ເລີຍວ່າຊະຕາກຳຂອງສອງຄົນນັ້ນນະເປັນຈັ່ງໃດແດ່ແລ້ວເນາະພີ່ນ້ອງ. ເຮົາກໍໄດ້ແຕ່ພາວະນາໃຫ້ສອງຄົນນັ້ນປອດໄພ ແລ້ວກໍລໍປາຕິຫານເນາະພີ່ນ້ອງເນາະ. ປາຕິຫານກໍຊິເກີດຂຶ້ນອີກແລ້ວພີ່ນ້ອງຈ໋າ, ເນື່ອງຈາກວ່າມີພີ່ນ້ອງຊາວໄທ ໜ່ວຍກູ້ໄພໄທ ເພິ່ນກໍຊິຄຳແບັກ ເວົ້າງ່າຍໆ ເພິ່ນຊິກັບມາຊ່ອຍເຫຼືອເນາະພີ່ນ້ອງເນາະ. ເປັນຂ່າວທີ່ດີ ເປັນຂ່າວທີ່ດີແບບດີອີ່ຫຼີສຳລັບຄອບຄົວ ແລ້ວກໍຄົນລາວເນາະພີ່ນ້ອງເນາະ, ວ່າທຸກຄົນກໍຢາກເຫັນຜູ້ປະສົບໄພທັງສອງຄົນອອກມາຫາຄອບຄົວເນາະພີ່ນ້ອງເນາະ. ໂອເຄພີ່ນ້ອງ, ດຽວເຮົາໄປເບິ່ງໂພສຂອງຊອຍຈຸອີສານ ກໍຄືອັນຂອງຝັ່ງໄທເນາະພີ່ນ້ອງເນາະ. ເພິ່ນບອກວ່າທີມກູ້ໄພໄທຈະບໍ່ທົນອີກຕໍ່ໄປ, ທີມກູ້ໄພໄທຕັດສິນໃຈກັບມາແລ້ວ, ຈະກັບມາຊ່ວຍເຫຼືອອີກສອງຊີວິດທີ່ເຫຼືອອອກຈາກຖ້ຳ. ຖ້າຄອບຄົວເຂົາຍັງຍອມຮັບໄດ້ວ່າສອງຄົນນັ້ນຈະອອກມາໃນສະພາບໃດ, ຂໍໃຫ້ທຸກໆຄົນຊ່ວຍສົ່ງກຳລັງໃຈໃຫ້ພວກເຮົາເຮັດພາລະກິດນີ້ສຳເລັດດ້ວຍເຖີດ ວ່າຊັ້ນ. ນີ້ແຫຼະພີ່ນ້ອງ, ອັນນີ້ກໍອີກໂພສໜຶ່ງເນາະພີ່ນ້ອງເນາະ. ອັນນີ້ໂພສຂອງຝັ່ງໄທ. ໃນທີ່ສຸດວັນທີ່ຊາວລາວ ແລະ ຊາວໄທທຸກຄົນເຝົ້າລໍກໍມາເຖິງ. ພາລະກິດຊ່ວຍເຫຼືອສອງຄົນທີ່ຍັງຕິດຄ້າງຢູ່ໃນຖ້ຳ ສປປ ລາວ. ທີມງານກູ້ໄພໄທໄດ້ເລີ່ມວາງແຜນພາລະກິດຮອບສອງແລ້ວ ແລະ ຈະກັບໄປຍັງຖ້ຳທີ່ ສປປ ລາວ ໃນໄວໆນີ້. ຊ່ວຍສົ່ງກຳລັງໃຈໃຫ້ພວກເຮົາດ້ວຍນະ. ແລ້ວກະເພິ່ນກະໄດ້ຂຽນຂໍ້ຄວາມໄວ້ເນາະ ກ່ຽວກັບເຫດຜົນ. ຈິງໆ ຜົມໄມ່ກັບໄປອີກກໍໄດ້ ແຕ່ຄອບຄົວເຂົາຕິດຕໍ່ມາຖາມໄຖ່ທຸກວັນ ແລະ ສະພາບພໍ່ນັ່ງລໍປາກຖ້ຳ ພັນລະຍາອຸ້ມລູກເດີນຂ້າມພູເຂົາທຸກວັນ ມັນທຳໃຫ້ເຮົາຕ້ອງລຸກຂຶ້ນອີກຄັ້ງ. ຖ້າເຂົາຮັບໄດ້ວ່າສິ່ງທີ່ເຮົາຈະໄປກູ້ອອກມາ ໄມ່ວ່າຈະຢູ່ໃນສະພາບໄຫນ ແລ້ວກໍຍັງຮັບໄດ້ ເຮົາກໍຈະໄປ. ນີ້ແຫຼະພີ່ນ້ອງ, ອັນນີ້ກໍຄືຄວາມມີນ້ຳໃຈຂອງໜ່ວຍກູ້ໄພໄທເນາະພີ່ນ້ອງ. ທັງໆທີ່ເພິ່ນກັບໄປແລ້ວ ເພິ່ນກໍຍັງກັບມາເພື່ອຢາກຊ່ວຍເຫຼືອເນາະພີ່ນ້ອງ. ແຕ່ຖ້າຫາກວ່າຄອບຄົວຮັບໄດ້ວ່າຊິອອກມາໃນສະພາບໃດ ເພິ່ນວ່າທາງໜ່ວຍກູ້ໄພໄທເພິ່ນກໍຊິກັບມາຊ່ອຍເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ, ເວລາກໍລ່ວງເລີຍມາຄ່ອນຂ້າງຊິດົນແລ້ວເນາະພີ່ນ້ອງ. ເຮົາກໍບໍ່ຮູ້ໄດ້ເລີຍວ່າອີກສອງຄົນນັ້ນຊິຍັງມີຊີວິດຫຼືບໍ່ນະພີ່ນ້ອງ. ເຮົາກໍຕ້ອງທຳໃຈເນາະພີ່ນ້ອງເນາະ. ທາງຄອບຄົວເພິ່ນກໍຄືຊິທຳໃຈໃນລະດັບໜຶ່ງແລ້ວເນາະພີ່ນ້ອງ, ແຕ່ຂໍແຄ່ໃຫ້ເຫັນຮ່າງໄດ້ກັບມາເຮັດພິທີຕ່າງໆເນາະພີ່ນ້ອງ. ທາງຄອບຄົວອາດຊິຄິດແບບນີ້, ແຕ່ຄວາມຫວັງແບບອັນທີ່ແບບວ່າອັນນີ້ເລີຍກໍຄືຢາກເຫັນແບບເປັນໆເນາະພີ່ນ້ອງເນາະ. ບໍ່ມີໃຜຢາກສູນເສຍຄົນໃນຄອບຄົວໄປເນາະພີ່ນ້ອງ. ໂອເຄພີ່ນ້ອງ, ດຽວເຮົາໄປເບິ່ງຄລິບຂ່າວຂອງຄົນລາວກັນເນາະ ທີ່ເພິ່ນເວົ້າກ່ຽວກັບເລື່ອງນີ້ຫັ້ນນະພີ່ນ້ອງ. ບອກເລີຍວ່າຄົນລາວທັງປະເທດມີຄວາມຫວັງເນາະພີ່ນ້ອງເນາະ, ເຖິງຊິໄດ້ອອກມາໃນສະພາບໃດກໍຕາມ ຢ່າງໜ້ອຍກໍໄດ້ອອກມາເນາະພີ່ນ້ອງເນາະ, ມາເຮັດພິທີຕາມສາສະໜາກໍວ່າກັນໄປເນາະພີ່ນ້ອງເນາະ. ຄອມເມັນລາວແຕ່ລະຄອມເມັນກໍບອກເລີຍວ່າ ມີແຕ່ຄຳວ່າຂອບຄຸນ ແລະ ຄຳວ່າຍິນດີຫັ້ນນະພີ່ນ້ອງ ແບບດີໃຈທີ່ໜ່ວຍກູ້ໄພໄທເພິ່ນຕັດສິນໃຈມາໃນຄັ້ງນີ້ເນາະພີ່ນ້ອງ. ໂອເຄ ດຽວເຮົາໄປເບິ່ງຄລິບກັນກ່ອນເນາະ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ທາງທີມງານກູ້ໄພໄດ້ສົ່ງສັນຍານວ່າຈະກັບເຂົ້າມາປະຕິບັດພາລະກິດຄົ້ນຫາຜູ້ປະສົບໄພທັງສອງຄົນທີ່ຍັງຄົງຕິດຄ້າງຢູ່ໃນຖ້ຳຢູ່ທີ່ເມືອງລ່ອງແຈ້ງ ແຂວງໄຊສົມບູນ. ເພາະວ່າເຫັນໃຈທາງຄອບຄົວເນາະ, ບໍ່ວ່າຈະເປັນພໍ່ເຖົ້າໄວຊະລາທີ່ຍັງຄົງຍ່າງຂຶ້ນພູໄປນັ່ງລໍຖ້າຢູ່ປາກຖ້ຳ, ລວມໄປເຖິງພາບທີ່ຜູ້ເປັນເມຍຍັງຄົງອຸ້ມລູກນ້ອຍຂຶ້ນໄປປາກຖ້ຳທຸກວັນເພື່ອລໍຖ້າປາຕິຫານ. ນີ້ຖືວ່າເປັນຂ່າວດີ ແລະ ເປັນພາບທີ່ປະທັບໃຈທີ່ສຸດ ແລະ ກຳລັງຖືກແຊຫຼາຍໃນໂຊຊຽວມີເດຍໃນຕອນນີ້ ທີ່ວ່າທາງທີມງານກູ້ໄພທີ່ເຂົ້າມາຊ່ວຍເຫຼືອ ສປປ ລາວ ກ່ອນໜ້ານີ້ ໄດ້ອອກມາເຄື່ອນໄຫວ ແລະ ສົ່ງສັນຍານດີເຖິງພໍ່ແມ່ພີ່ນ້ອງຊາວລາວທຸກຄົນ. ກໍຄືພວກເຂົາອາດຈະກັບມາປະຕິບັດພາລະກິດຄົ້ນຫາຜູ້ປະສົບໄພທັງສອງຄົນ ທີ່ຍັງຄົງຕິດຄ້າງຢູ່ໃນຖ້ຳທີ່ເມືອງລ່ອງແຈ້ງ ແຂວງໄຊສົມບູນໃຫ້ສຳເລັດ. ເລີ່ມຕົ້ນຈາກເຟສບຸກ ທ່ານຕາ ທີ່ເປັນໜຶ່ງໃນທີມງານກູ້ໄພຂອງປະເທດໄທ ໄດ້ໂພສພາບໜ້າຈໍລະບົບຕິດຕາມອຸປະກອນ ແລະ ກໍລະບຸຂໍ້ຄວາມສັ້ນໆ ແຕ່ວ່າມີຄວາມຫວັງ. ລາວບອກວ່າມີຄົນຈະກັບໄປເນາະ, ຝາກຕໍ່ອິນເຕີເນັດໃຫ້ແດ່, ຂ້ອຍວ່າໜຶ່ງວັນຈົບ ໜຶ່ງວັນກັບ. ເຊິ່ງນີ້ເປັນສັນຍານທຳອິດທີ່ບອກວ່າພວກເຂົາກຳລັງຈະກັບມາ, ທ່ານຜູ້ຊົມ. ພ້ອມດຽວກັນນັ້ນກໍຍັງມີທ່ານນາງສົມ ເຊິ່ງເປັນໜຶ່ງໃນທີມງານກູ້ໄພຂອງປະເທດໄທ. ລາວໄດ້ໂພສຂໍ້ຄວາມບອກເຖິງບັນຍາກາດໃນກຸ່ມທີມງານກູ້ໄພວ່າ ໃນກຸ່ມທີ່ໄປຊ່ວຍ ສປປ ລາວ ເລີ່ມ ຮຶກເຫີມຫຼາຍມື້ນີ້, ສົງໄສພັກຜ່ອນກັນເຕັມທີ່ລະ. ດ້ວຍຄວາມຄາໃຈ ພວກເຮົາທຸກຄົນຢາກຊ່ວຍອອກມາໃຫ້ຄົບ, ເຫັນໃຈອີກສອງຄອບຄົວທີ່ຍັງຄົງລໍຖ້າປາຕິຫານ. ແລະ ທີ່ບີບຫົວໃຈທີ່ສຸດກໍຄືໂພສຂອງອ້າຍມະນັດເນາະ, ລາວໄດ້ອະທິບາຍເຖິງເຫດຜົນທີ່ທີມງານກູ້ໄພທຸກຄົນຕ້ອງລຸກຂຶ້ນສູ້ອີກຄັ້ງ, ໂດຍເພິ່ນລະບຸວ່າບັນຫາຫຼັກແມ່ນຜະໜັງຖ້ຳທີ່ຖະຫຼົ່ມລົງມາ, ເຊິ່ງຕອນນີ້ໄດ້ມີການປຶກສາຫາລືກັບທີມງານ RSK ເນາະ ເພື່ອຈັດຫາອຸປະກອນພິເສດເຂົ້າມາສະໜັບສະໜູນພາລະກິດໃຫ້ມີຄວາມປອດໄພສູງສຸດ. ເຊິ່ງເພິ່ນຍັງໄດ້ບອກອີກວ່າ ທີ່ຈິງແລ້ວເພິ່ນບໍ່ຈຳເປັນຕ້ອງກັບມາອີກກໍໄດ້ ທ່ານຜູ້ຊົມ, ແຕ່ຍ້ອນຄອບຄົວຜູ້ປະສົບໄພຍັງຄົງຄອຍຖາມຂ່າວໆນຳທຸກໆວັນ ແລະ ພາບຂອງພໍ່ເຖົ້າໄວຊະລາທີ່ຍັງຄົງນັ່ງລໍຖ້າຢູ່ປາກຖ້ຳ ພ້ອມກັບພາບຂອງຜູ້ເປັນເມຍທີ່ຍັງຄົງອຸ້ມລູກນ້ອຍຍ່າງຂ້າມພູຂຶ້ນໄປໜ້າປາກຖ້ຳທຸກໆວັນ, ມັນເຮັດໃຫ້ພວກຂ້ອຍຕ້ອງກັບມາສູ້ອີກຄັ້ງ. ແຕ່ຖ້າພວກເຂົາຮັບໄດ້, ບໍ່ວ່າທັງສອງຄົນນີ້ຈະຢູ່ໃນສະພາບໃດກໍຕາມ, ພວກຂ້ອຍກໍພ້ອມທີ່ຈະເຮັດໃຫ້ ເພື່ອບໍ່ໃຫ້ມີສິ່ງໃດໆມາຕິດຄ້າງຢູ່ໃນໃຈຂອງພວກຂ້ອຍຕະຫຼອດໄປ. ນີ້ແຫຼະພີ່ນ້ອງ, ອັນນີ້ກໍຄືໜ່ວຍກູ້ໄພໄທເນາະພີ່ນ້ອງ. ຈິດວິນຍານຂອງເຂົາເຈົ້າທຸ່ມເທໄປກັບຄຳວ່າໜ່ວຍກູ້ໄພເນາະພີ່ນ້ອງ. ເພິ່ນເຮັດໃຫ້ເຕັມທີ່ເນາະພີ່ນ້ອງເນາະ, ບໍ່ວ່າຊິຢູ່ໃນສະພາບໃດກໍຕາມ ເພິ່ນຊິຊ່ວຍເຫຼືອອອກມາໃຫ້ໄດ້ນະພີ່ນ້ອງ. ຂ່າວນີ້ກໍຖືວ່າເປັນຂ່າວທີ່ດີເດ້ພີ່ນ້ອງ. ທາງໜ່ວຍກູ້ໄພໄທເພິ່ນກໍຊິກັບມາອີກຄັ້ງໜຶ່ງເນາະພີ່ນ້ອງ, ມາຊ່ວຍເຫຼືອອີກສອງຄົນທີ່ຕິດຢູ່ໃນຖ້ຳເນາະພີ່ນ້ອງ, ດ້ວຍຄຳວ່າຄອບຄົວຍັງຂຶ້ນໄປລໍປາຕິຫານ. ພໍ່ໄວຊະລາຂຶ້ນພູທຸກມື້ເພື່ອໄປນັ່ງລໍລູກ, ເມຍອຸ້ມລູກນ້ອຍຂຶ້ນໄປຖ້າຜູ້ເປັນພໍ່ໃຫ້ອອກມາເນາະພີ່ນ້ອງ. ທາງໜ່ວຍກູ້ໄພເພິ່ນກະບໍ່ລໍຊ້າ ບໍ່ຊະລ່າໃຈນະພີ່ນ້ອງ, ບໍ່ນິ່ງນອນໃຈ. ພໍກັບໄປພັກຜ່ອນ ມີເຫື່ອມີແຮງ ມີລ້ຽວແຮງໃນການສູ້ຕໍ່, ສະພາບອາກາດດີຂຶ້ນ ເພິ່ນກະກັບມາອີກຄັ້ງ ຄືຢ່າງທີ່ເພິ່ນໄດ້ຖະແຫຼງການກ່ອນໜ້ານີ້ເນາະ. ເພິ່ນບອກວ່າ ຖ້າຫາກວ່າສະພາບອາກາດດີຂຶ້ນ ເພິ່ນຊິກັບມາອີກຄັ້ງແນ່ນອນ. ເພິ່ນກະຊິກັບມາອີກຄັ້ງເນາະພີ່ນ້ອງ. ບອກເລີຍວ່ານັບຖືໃນນ້ຳໃຈຂອງໜ່ວຍກູ້ໄພໄທເດ້. ເວລາເພິ່ນເຮັດອີ່ຫຍັງ ເພິ່ນເຮັດແທ້ທຳຈິງ, ເພິ່ນເຮັດເຕັມທີ່, ບໍ່ຖິ້ມໃຜໄວ້ຂ້າງຫຼັງເນາະພີ່ນ້ອງ. ເຫັນແລ້ວລະກະຊາບຊຶ້ງເນາະພີ່ນ້ອງເນາະ. ພີ່ນ້ອງຊາວລາວທຸກຄົນກະບອກເລີຍວ່າຊາບຊຶ້ງໃນນ້ຳໃຈຂອງພີ່ນ້ອງຊາວໄທໃນຄັ້ງນີ້. ເຖິງຊິມີດຣາມາ ທາງໜ່ວຍກູ້ໄພໄທ ທັງຄົນໄທເພິ່ນກະບໍ່ໄດ້ທໍ້ບໍ່ໄດ້ຖອຍເນາະພີ່ນ້ອງເນາະ. ກະຄືຮູ້ໆແຫຼະພີ່ນ້ອງ, ກ່ອນໜ້ານີ້ກະຊິມີປະເດັນດຣາມາ ໜ່ວຍກູ້ໄພລາວສາຍເກມ ຫຼືວ່າໜ່ວຍກູ້ໄພລາວ QR ທີ່ມີດຣາມາກ່ອນໜ້ານີ້ກ່ຽວກັບການກີດຂວາງການປະຕິບັດງານຕ່າງໆນະພີ່ນ້ອງ, ເຮັດໃຫ້ມີດຣາມາ ໃຫ້ມີຂ່າວອອກມາແບບຫຼາຍແຮງນະພີ່ນ້ອງ. ເຂົາເຈົ້າກໍບໍ່ໄດ້ຫຍໍ້ທໍ້ນະພີ່ນ້ອງ, ເພາະວ່າເຂົາເຈົ້າຍຶດໝັ້ນກັບຄຳວ່າຊ່ວຍມະນຸດເນາະພີ່ນ້ອງເນາະ. ເຂົາເຈົ້າບໍ່ແຄໃນສິ່ງທີ່ຄົນເຫຼົ່ານີ້ເຮັດໄປນະ, ເພາະເຂົາເຈົ້າບໍ່ໃຫ້ຄ່າເນາະພີ່ນ້ອງ. ເຂົາເຈົ້າຍຶດໝັ້ນໃນຄວາມດີທີ່ເຮົາສ້າງ ຊິສ້າງດ້ວຍກັນນະພີ່ນ້ອງ. ບອກເລີຍວ່າ ໜ່ວຍກູ້ໄພໄທໜ້າເອົາເປັນແບບຢ່າງເດ້ພີ່ນ້ອງ, ໃນສິ່ງທີ່ເຂົາເຈົ້າທຸ່ມເທ ແຮງກາຍແຮງໃຈ ທຸ່ມເທຈິດວິນຍານລົງໄປກັບຄຳວ່າຊ່ວຍເຫຼືອເພື່ອນມະນຸດເນາະພີ່ນ້ອງເນາະ. ສຳລັບຄລິບນີ້ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ້ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.